ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີງານເຂົ້າມາທັງຫົກງານເລີຍເດີ. ສຳລັບໃຜທີ່ຢາກໄດ້ງານ ບໍ່ວ່າຊິເປັນງານແມ່ບ້ານ ຫຼືວ່າພີ່ລ້ຽງນ້ອງ ດູແລຜູ້ສູງອາຍຸເນາະ, ທາງບໍລິສັດເຮົາຈະມີຫຼາກຫຼາຍງານເລີຍ. ມີງານຮອງຮັບໃຫ້ຫຼາຍງານເນາະ, ມາຟັງກັນເລີຍວ່າມື້ນີ້ຈະມີງານຫຍັງແດ່ເນາະ. ງານທີໜຶ່ງຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ, ບ່ອນເຮັດງານນີ້ແມ່ນຢູ່ລາມອິນທາ. ແມ່ບ້ານນາຍຈ້າງນີ້ມີກັນຢູ່ສາມຄົນ, ມີໝາສອງໂຕເນາະ. ຂໍຄົນທີ່ຮັກໝາ ເພາະວ່າຕ້ອງໃຫ້ອາຫານໝານຳ. ແລະ ງານທີສອງ ອັນຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ ເຖິງ 13,000 ບາດ. ບ່ອນເຮັດງານນີ້ແມ່ນຢູ່ມິນບູລີ. ນາຍບ້ານນາຍຈ້າງນີ້ມີກັນຢູ່ສອງຄົນ, ມີໝາສອງໂຕເນາະ. ຂໍຄົນທີ່ຮັກໝາຄືກັນເນາະ, ເພາະວ່າຕ້ອງໃຫ້ອາຫານໝາ ແລະ ດູແລໝາເນາະ. ແລະ ງານທີສາມຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ບ່ອນເຮັດງານນີ້ແມ່ນຢູ່ຈັງຫວັດໂຄລາດ. ນາຍບ້ານນາຍຈ້າງມີກັນໜຶ່ງຄົນ, ມີໝາໜຶ່ງໂຕເນາະ. ແລະ ງານທີສີ່ນີ້ກໍຈະເປັນງານແມ່ບ້ານໄປກັບ, ເງິນເດືອນເລີ່ມຕົ້ນຢູ່ທີ່ 16,000 ບາດ. ບ່ອນເຮັດງານນີ້ແມ່ນຢູ່ສາທອນ. ນາຍບ້ານນາຍຈ້າງມີກັນຢູ່ຫ້າຄົນ, ບໍ່ມີສັດລ້ຽງເນາະ. ເຂົ້າງານນີ້ 8 ໂມງ 00 ເລີກງານ 18 ໂມງ 00 ນາທີ. ແລະ ງານທີຫ້າຈະເປັນງານຂັບລົດເນາະ, ຕ້ອງການຜູ້ຊາຍໜຶ່ງຕຳແໜ່ງ ຂັບລົດໃຫ້ນາຍຈ້າງເດີ, ບໍ່ແມ່ນວ່າຂັບລົດສົ່ງຂອງເນາະ. ຂັບລົດໃຫ້ນາຍຈ້າງ, ເງິນເດືອນແມ່ນເລີ່ມຕົ້ນຢູ່ທີ່ 18,000 ບາດ, ບ່ອນເຮັດງານຢູ່ສາທອນ. ຂໍຄົນທີ່ຂັບລົດໄດ້ ຫຼືວ່າເບິ່ງ ຈັບ GPS ເປັນເນາະ. ເດືອນໜຶ່ງຈະມີວັນຢຸດໃຫ້ 4 ວັນ, ຖ້າບໍ່ຢຸດແມ່ນຈະໄດ້ OT ວັນລະ 600. ງານສຸດທ້າຍເປັນງານແມ່ບ້ານພີ່ລ້ຽງນ້ອງ, ຕ້ອງການສອງຄົນເນາະ, ອັນນີ້ຕ້ອງການງານຄູ່. ຂໍຄົນທີ່ຮັກເດັກ ເພາະວ່າຢາກໄດ້ງານເປັນພີ່ລ້ຽງນ້ອງ, ຜູ້ໜຶ່ງກໍໄປເຮັດງານບ້ານເນາະ, ສອງຄົນ. ນາຍບ້ານນາຍຈ້າງນີ້ມີກັນຢູ່ຫ້າຄົນ, ບ່ອນເຮັດງານນີ້ແມ່ນຢູ່ລາຊະພຶກ, ເງິນເດືອນນີ້ເລີ່ມຕົ້ນ 13,000 ຄົນລະ 13,000 ເນາະ. ຂໍຄົນທີ່ຮັກນ້ອງ. ສຳລັບໃຜທີ່ຢາກໄດ້ງານໃນຫົກງານນີ້ ສາມາດເຂົ້າມາກອກໃບສະໝັກກັບທາງເຮົາໄດ້ເລີຍເດີ, ຢູ່ສີຈະລານສະໜິດວົງ ຊອຍ 82/1. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານຄືເກົ່າ. ສຳລັບມື້ນີ້ສະບາຍດີ.